ທາງນີ້ຊິເປັນສະໂມສອນ. ໝູ່ຂ້ອຍມັນແຮງ ຢືນຖ້າຂ້ອຍຢູ່ພຸ້ນ. ຫຍັບລົງມາທາງພີ້ ວິທະຍາໄລສະຫວັນນະເຂດນະ. ສະບາຍດີເດີ ສະຫວັດດີຕອນເຊົ້າໆ. ວິທະຍາໄລສະຫວັນນະເຂດ ວິທະຍາໄລຄູ. ຕອນນີ້ຂ້ອຍກໍຍັງລົງມາໂຮງຮຽນຄືເກົ່າ. ປົກກະຕິນະທຸກຄົນ ມາເຝິກ ເພາະວ່າມາເຝິກອົບຮົມນີ້ປະມານເຈັດມື້ ເຈັດມື້ເລີຍພາຍໃນທິດໜຶ່ງ. ເຫັນພາບເກົ່າໆ ແຕ່ກ່ອນກໍມາຮຽນຢູ່ບ່ອນນີ້ແຫຼະ ມາຮຽນຢູ່ບ່ອນນີ້ 2 ປີນະ ລະບົບ 12+2 ຈົບ ມ.7 ກໍເລີຍມາຮຽນບ່ອນນີ້ທຸກຄົນເດີ. ທາງນີ້ຊິເປັນສະໂມສອນ ຕົ້ນໄມ້ກໍງາມໆ. ຈັກຊິແມ່ນຕົ້ນອີ່ຫຍັງນີ້ ຂ້ອຍກໍບໍ່ຮູ້ຄືກັນເດ້ນີ້ເດີ. ຕ່າງປະເທດຄືຊິມີຫຼາຍແບບນີ້. ອັນນີ້ເປັນບ່ອນໂລມທຸ່ງຂອງໂຮງຮຽນ ເຂົາເຈົ້າມາເຝິກສາຍສາມັນ ສາຍສັງຄົມແຖວນີ້ນະ. ຫຍັບລົງມາທາງພີ້ຈະເປັນໂຮງຮຽນສາທິດ. ໂຮງຮຽນສາທິດກໍເຮັດເປັນໂຮງຮຽນລັດຄືເກົ່າເນາະທຸກຄົນເນາະ. ພຸ້ນ ນັກຮຽນກໍຊິຫຼາຍແດ່ຢູ່ທາງພຸ້ນນະ ເພາະວ່ານັກຮຽນໂຕເມືອງທັງໝົດ. ທຸກມື້ຂ້ອຍກໍໄດ້ຍ່າງລົງມາເດ້ທຸກຄົນ ບໍ່ມີລົດນະ ບໍ່ມີລົດມາ ເຮົາກໍຕ້ອງໄດ້ຍ່າງມາ. ນີ້ກໍຄູ່ໝູ່ນະ ມານຳກັນ ມາເຝິກນຳດຽວນັ້ນແຫຼະທຸກຄົນ. ພຸ້ນ ເຂົາເຈົ້າກໍຢືນຢູ່ພຸ້ນ ງາມຕົ້ນໄມ້. ຕົ້ນໄມ້ແບບເປັນພຸມເປັນພຸມເລີຍ ຄັກກະຫຼີເດ້. ບໍ່ໄດ້ລອງເອົາມາປູກຢູ່ໂຮງຮຽນບ້ານຕະໂລະ. ເປັນໂຮງຮຽນຫຼັງໃຫຍ່ຫຼັງງາມ ທົ່ວແຂວງສະຫວັນນະເຂດ ເພາະວ່າຮຽນຄູຊິໄດ້ມາຮຽນຢູ່ບ່ອນນີ້ແຫຼະທຸກຄົນນະ. ມາຮອດໂຮງຮຽນແລ້ວ. ມີແຕ່ມາສອນ ແລ້ວກໍອອກມາສອນ ໄປຕາງໜ້າກຸ່ມສາມ ອອກມາປະຈຳວັນເນາະ ອ່ານເບິ່ງ ປີດຽວ ປີດຽວ ໂຮງຮຽນປັດຈຸບັນນີ້ຈົນຮ້າງຈົນໂຮບມາແລ້ວ ບໍ່ມີຮອດຄົນຮຽນ. ອັນນີ້ບ່ອນຮຽນຄອມພິວເຕີນະ ICT ໄປທາງນັ້ນລະ ໃກ້ກັບຫ້ອງນ້ຳນີ້ ຫຼັງຂ້າງໄປຫັ້ນ. ຊຶບ ກຳລັງຈະຍ່າງ ກະຍ່າງເປັນສາຍເຍີຍໆ ມາ ເລີກຈາກໂຮງຮຽນແລ້ວນະທຸກຄົນ. ໄປພ້ອມກັນ ເມືອພ້ອມກັນ ແຊວໆ. ມື້ເຊົ້າຂ້ອຍຊິໄດ້ຍ່າງຄົນດຽວ. ຈັດເຕັມທີ່. ເປັນ ໂຕນີ້ກໍເປັນໂຮງຮຽນ ຫຼື ສະໂມສອນນີ້ບໍ່ໃຫຍ່? ແມ່ໃຫຍ່ ສະໂມສອນບໍ່ໂຕນີ້? ສະໂມສອນເກົ່າ. ເອີ ສະໂມສອນ ຕອນທີ່ເຮົາມາ ຕອນນັ້ນທີ່ເຮົາໂລດມານີ້ເນາະ ສະໂມສອນເກົ່າ. ໂອ້ຍ ເຕະຖືກແລ້ວ. ເອີ ອ້າວ ບັດນີ້ເຂົາເຈົ້າກໍເຕະໝາກບານ ເຕະໝາກຕໍ້ ນັກຮຽນເຂົາເຈົ້າ ຄັກ. ແລ້ວກໍພາກັນເຕະໝາກຕໍ. ໃກ້ກັບໂຮງຮຽນຂອງເຂົາເຈົ້າເອງ ເຂົາເຈົ້າເຕະໝາກຕໍ. ມີແຕ່ຜູ້ບ່າວທັງໝົດໄດ້ເຕະໝາກຕໍ ເພາະວ່ານັກຮຽນເຂົາເຈົ້າມາຮຽນຕໍ່ ຕໍ່ສາຍສາມັນ. ເບິ່ງເຂົາເຈົ້າເຕະໝາກຕໍກ່ອນ. ຕຶມ ໃກ້ກັບໂຮງຮຽນ. ບ່ອນນີ້ແຕ່ກ່ອນທີ່ຂ້ອຍມັກລົມທຸ່ງເດ້ ບ່ອນນີ້ຕໍ່ໜ້າໂຮງຮຽນປະຖົມ. ເຕະລະບໍ່? ເຕະເປັນບໍ່? ໂອ້ ບໍ່ໄດ້ແລ້ວ ໄປເລີຍ ໝາກຕໍໄປແລ້ວ. ແຖວຊຸມນີ້ກໍມີຕົ້ນໄມ້ອີ່ຫຍັງຄັກແນ່ ແຕ່ທີ່ຂ້ອຍມາຕອນນັ້ນນະ ຕົ້ນໄມ້ນະມັນບໍ່ໄດ້ໃຫຍ່ສ່ຳນີ້ນະທຸກຄົນ ຍັງນ້ອຍໆຢູ່ ເພາະວ່າຫຼັງຈາກທີ່ຂ້ອຍມາແລ້ວກະ ຕົ້ນໄມ້ໃບຫຍ້າກໍມັນກໍເລີ່ມຈະໃຫຍ່ຂຶ້ນ. ຂ້ອຍມາພີ້ສອນ ນອກນັ້ນຈະເປັນເສັ້ນທາງເດີທຸກຄົນເດີ ເສັ້ນທາງໂຕຖ່າຍໃຫ້ເບິ່ງມື້ວານນີ້ແຫຼະ. ຕົ້ນດອກໄມ້ ອັນນີ້ເປັນວິທະຍາໄລຄູໃນສະຫວັນນະເຂດນະທຸກຄົນ ໄມ້ນີ້ງາມໆ. ເຈົ້າກໍເລີ່ມມາແຕ່ໂຮງຮຽນ ກໍມາພ້ອມກັນ ເຫັນຕົ້ນໄມ້ນີ້ງາມໆ. ໄປຕະຫຼາດອີກນະທຸກຄົນ ຕອນເຊົ້າຕອນແລງ. ບ່ອນນີ້ເປັນສະໂມສອນເກົ່າ ຂ້ອຍອຸດສ່າຢືນຖ້າໝູ່ຂ້ອຍ ໝູ່ຂ້ອຍບັດແຮງຢືນຖ້າຂ້ອຍຢູ່ພຸ້ນອີກ. ເບິ່ງເຂົາເຈົ້າເຕະໝາກຕໍເດ້ ສະໂມສອນເກົ່າ. ພາກັນເລືອກເສື້ອ ເສື້ອຈຳນຳ ໂຕ 10 ພັນ 20 ພັນ ມີແຕ່ໂຕງາມໆ ຄັກໆ ທັງໝົດ. ໄປຊື້ເຄື່ອງຕະຫຼາດ ເພາະມັນໄດ້ລຸກໄປຫຼິ້ນ. ເອີນາ ມືເຮົາກໍຊັກສາກ່ອນ. ເຮົາກໍຕົບບໍ່ຊັກ ຄືມັນອັນນັ້ນສາກ່ອນ. ໂອ້ ເມົາຫຼາຍເນາະ ຍາຍເສື້ອຂາວນີ້ເນາະ. ມາຖົງເຄື່ອງຂ້ອຍຕົວນັ້ນ. 10 ພັນ ໄດ້ຮອດສອງໂຕສາມໂຕ ເງິນ 10 ພັນນະ ໂອ້ຍ. ມັນເຮົາໄປຕະຫຼາດຊື້ 10 ພັນນະ ຂອງກິນກໍ ແມ່ນແຫຼະ ແມ່ນຄວາມເຈົ້າເວົ້າ. ອັນນີ້ເຈົ້ານຸ່ງກວ່ານີ້ 5-6 ເດືອນ ປີນຂຶ້ນມາ ມີແຕ່ໂຕງາມໆ ທັງໝົດຫັ້ນ.